ບາຍບາຍ ສປປ ລາວ ເຈີກັນທີ່ກຸງເທບມະຫານະຄອນນະຄະເພື່ອນໆ. ທຸກຄົນ ແກ້ວຊື້ຕົ໋ວລົດຢູ່ຄິວລົດຫຼັກ 3 ເດີຈ້າ. ນີ້ກໍຄືກະໂປງກະເປົາຂອງເຮົາ ແລ້ວກໍຂອງຝົງຂອງຝາກ. ແລ້ວກໍມີຄົນຖາມແກ້ວເຂົ້າມາວ່າ ບອກຄ່າໃຊ້ຈ່າຍໃນການເດີນທາງກັບບ້ານ ແລ້ວກໍຂຶ້ນມາແດ່ ວ່າແກ້ວໝົດໄປເທົ່າໃດເນາະຈ້າ. ແກ້ວນັ່ງແກັບມາຈາກທີ່ຢູ່ມາຫາໝໍຊິດ ໝົດໄປ 450 ບາດ. ຫຼັງຈາກນັ້ນກໍໄດ້ນັ່ງລົດທົວ ຊື້ຕົ໋ວລົດທີ່ໝໍຊິດປະມານ 990 ບາດ. ທຸກຄົນບວກລົບຄູນຫານເອົາເອງເດີ. ຫຼັງຈາກນັ້ນແກ້ວກໍມາເສຍໃຫ້ຢູ່ທີ່ດ່ານ. ຂອງແກ້ວເປັນບັດແຮງງານເນາະຈ້າທຸກຄົນ ເສຍຄ່າຮັກສາສິດ 1,300 ບາດ ແລ້ວກໍໄປເສຍໃຫ້ຝັ່ງລາວ 200 ບາດ. ຄ່າໃຊ້ຈ່າຍໃນການເດີນທາງກັບລາວກໍໝົດປະມານນີ້. ຕອນກັບກໍຈະໝົດຫຼາຍກ່ອນຕອນຂຶ້ນມາເດີ. ຕອນຂຶ້ນມາແກ້ວເສຍຄ່າປີ້ລົດ 990 ບາດ ຄ່າຈ້ຳບັດຝັ່ງລາວ 200 ຝັ່ງໄທ 300 ແລ້ວແກ້ວກໍນັ່ງແກັບຈາກໝໍຊິດມາຮອດຫ້ອງ ໝົດໄປ 241 ບາດ. ເພື່ອນໆຄິດວ່າແກ້ວໝົດຈັກບາດ? ສຳລັບແກ້ວແລ້ວແກ້ວບໍ່ຮູ້ເນາະຈ້າ ເພາະແກ້ວຕົກເລກແຮງ. ແມ່ນໃຜຢາກຮູ້ກໍໄປບວກເອົາເອງ ແລ້ວກໍມາບອກແກ້ວນຳແດ່. ອຸ້ຍ ທຸກຄົນ ແກ້ວລືມຄ່າຊັ່ງນ້ຳໜັກເຄື່ອງ. ຕອນໄປແກ້ວເສຍຄ່າເຄື່ອງ 440 ບາດ ຕອນມາແກ້ວເສຍ 200. ເວົ້າໄປເວົ້າມາຮູ້ສຶກວ່າເຈົ້າຂອງງົງເອງລະທີນີ້. ຄັນຈຳບໍ່ຜິດແກ້ວໝົດໄປປະມານ 5,000 ຫຼື 6,000 ນີ້ລະ. ຄ່າໃຊ້ຈ່າຍໃນການເດີນທາງໄປກັບກະຊິປະມານນີ້ເນາະຈ້າ. ສ່ວນລາຄາເຄື່ອງຂອງທີ່ເຮົາຈະເອົາກັບໄປນັ້ນ ເຂົາເຈົ້າຊັ່ງນ້ຳໜັກເດີ ມີຫຼາຍກໍເສຍຫຼາຍ ມີໜ້ອຍກໍເສຍໜ້ອຍ ບໍ່ມີກໍບໍ່ເສຍເດີຈ້າ. ຄລິບທີ່ແກ້ວຖ່າຍໃຫ້ເບິ່ງນີ້ເປັນຄລິບທີ່ແກ້ວເດີນທາງກັບມາປະເທດໄທ. ຕອນນີ້ຕົວ ແລະ ຫົວໃຈຢູ່ກຸງເທບແລ້ວ ແຕ່ຄລິບຍັງຢູ່ປະເທດລາວຢູ່. ແມ່ນໃຜທີ່ຄິດຊິກັບບ້ານກັບເມືອງ ກໍບວກລົບຄູນຫານ ແລ້ວກໍຕຽມເງິນໄວ້ໂລດ. ຊິເສຍໜ້ອຍເສຍຫຼາຍກໍຢູ່ທີ່ເຄື່ອງຂອງເຮົານຳເດີ. ທຸກຄົນ ເວລາກັບມາມັນຊິລຳບາກກວ່າຕອນກັບໄປເດີຈ້າ. ຕອນແກ້ວກັບມາກໍຊິຫຍຸ້ງຍາກແດ່ຈັກໜ້ອຍ ເພາະບັດຂອງແກ້ວເປັນບັດຮັກສາສິດ ກໍຊິໃຊ້ເວລາກວ່າພວກພາສປອດເນາະຈ້າ. ແກ້ວກັບບ້ານໄດ້ແຄ່ 1 ອາທິດເອງທຸກຄົນເອີຍ. ໄວຄັກອີ່ຫຼີ ກັບບ້ານໄປຫາຍກວ່າແຄ່ 3 ວັນເອງ. ຢູ່ຍັງບໍ່ທັນຫາຍ ຄິດຮອດພໍ່ ຄິດຮອດແມ່ ຄິດຮອດບ້ານ. ແປັບດຽວກໍໄດ້ຂຶ້ນມາກຸງເທບແລ້ວເນາະຈ້າ. ຕໍ່ໄປແກ້ວຈະກັບບ້ານປີຕໍ່ປີແລ້ວເດີ. ທຸກຄົນຮູ້ບໍ່ ເທື່ອນີ້ທີ່ແກ້ວກັບມາໃນຮອບ 5 ຫາ 6 ປີພຸ້ນເດ້ ຄວາມວ່າຢູ່ດົນຢູ່ນານເນາະຈ້າ. ຕໍ່ໄປກໍຊິກັບບ່ອຍໆແລ້ວລະ. ແລະແລ້ວເຮົາກໍມາຮອດໝໍຊິດແລ້ວເນາະຈ້າທຸກຄົນ. ແກ້ວຂຶ້ນລົດປະມານບ່າຍ 3 ເຄິ່ງ ມາຮອດໝໍຊິດປະມານຕີ 5. ທຸກຄົນຄິດເບິ່ງເອົາວ່າໃນການເດີນທາງນີ້ມັນໃຊ້ເວລາຫຼາຍບໍ່? ສຳລັບແກ້ວມັນໃຊ້ເວລາຫຼາຍແຮງເນາະຈ້າ. ໄປລະ ບາຍບາຍ.